ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ສະອອນແຊບເພັດສະໝອນ. ພາມາເບິ່ງຕົ້ນໝາກຫຸ່ງເພັດສະໝອນນີ້ ເປັນຊອຍເປັນຊອຍ ງາມໆ ພີ່ນ້ອງ. ຫາກໍເຄີຍເຫັນ ຫາກໍເຄີຍເຫັນອາຍຸປູນນີ້ແຫຼະ. ນີ້ເພັດສະໝອນຈະມາພາຮູ້ຈັກກັບຢາອາຍຸວັດທະນະ ທີ່ເພິ່ນຄົ້ນວິໄຈກັນມາ. ເພັດສະໝອນກໍກິນມາຕໍ່ເນື່ອງກັນມາໄດ້ປະມານ 20 ປີແລ້ວເນາະ 17 18 ປີ ແລ້ວກໍກຳລັງເຂົ້າ 19 ເກືອບ 20 ປີລະ. ເປັນຈັ່ງໃດກໍເບິ່ງນີ້ ອັນນີ້ເປັນຢາໃບໝາກຫຸ່ງ ນີ້ກໍສະໝຸນໄພໃບໝາກຫຸ່ງ ມັນຈະເປັນອັນນີ້ພຽງຫົວເພັດສະໝອນເອງ. ສະໝຸນໄພບໍ່ວ່າຈະ ເພິ່ນເອີ້ນອາຍຸວັດທະນະເນາະ ຜູ້ທີ່ເພິ່ນບອກ ມັນຈະດີໃຫ້ເຮົາເປັນໂລກໄຂ້ຫວັດນຳ ດີໄຂ້ຫວັດ ແກ້ໄຂ້ຫວັດ ດີທີ່ສຸດຄືຕ້ານໂລກມະເຮັງພີ່ນ້ອງ ຕ້ານໂລກມະເຮັງເດີ. ໃຫ້ເອົາມາບົດ ເອົາໃບເຫຼົ່ານີ້ນີ້ ເອົາໃບນີ້ມາບົດ ແຊ່ນ້ຳລ້າງທຳຄວາມສະອາດລຽບຮ້ອຍ ໃບໝາກລະກໍ ໃບໝາກຫຸ່ງນີ້ ແລ້ວກໍເອົາມາບົດ ມາເບິ່ງຂັ້ນຕອນ ດຽວໄດ້ກິນນຳກັນແຊບໆ ພີ່ນ້ອງ. ຂົມ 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 ແຕ່ມັນໂອເຄພີ່ນ້ອງ ຄິດວ່າມັນເປັນຢາເດີ. ເພັດສະໝອນກໍເອົາມາລ້າງແຊ່ນ້ຳເກືອ ຈົບເຈືອ ລ້າງຫຼາຍນ້ຳ ແລ້ວກໍແຊ່ນ້ຳເກືອໄວ້. ເພັດສະໝອນຈະແຊ່ປະມານເຄິ່ງຊົ່ວໂມງພີ່ນ້ອງ ເພື່ອເອົາສານພິດອອກເນາະ ມັນບໍ່ມີສານພິດ ເພາະໄຮ້ສານພິດຢູ່ແລ້ວ. ກໍຊິທຳການບົດກັນ. ເມື່ອລ້າງມັນໄດ້ເວລາແລ້ວກໍມາລ້າງ ແລ້ວກໍເອົານ້ຳສະອາດໃສ່ ນ້ຳສະອາດໃສ່ ເພັດສະໝອນມີອັນບົດ ນ້ຳສະອາດໃສ່ເດີພີ່ນ້ອງເດີ ນ້ຳດື່ມເຮົານີ້ແຫຼະ. ແລ້ວກໍໄປບົດກັນບາດນີ້ ທຳການບົດເດີ ທຳການບົດພີ່ນ້ອງ ການບົດ. ໃນທີ່ສຸດເຮົາກໍໄດ້ນ້ຳປັ່ນຂອງເຮົາແລ້ວພີ່ນ້ອງ. ປົກກະຕິມັນຈະຂຽວກວ່ານີ້ ຜູ້ທີ່ມີໃບຫຼາຍເນາະ ເພັດສະໝອນບໍ່ມີໃບຫຼາຍ ກໍເລີຍບໍ່ຂຽວຫຼາຍ. ເດືອນລະເທື່ອບໍ ຫຼືວ່າ 2 ອາທິດເທື່ອໜຶ່ງບໍ ຫຼືວ່າ 2-3 ເດືອນເທື່ອໜຶ່ງ ແລ້ວແຕ່ຜູ້ມີໃບເນາະ. ຢູ່ບ້ານເຮົາຈະມີໃບຫຼາຍ ຈະໄດ້ບົດກິນເລື້ອຍໆ ກໍປະມານຈອກເຊົ້າຈອກແລງ. ທຳການກອງກັນເດີ ຕອງ ຫຼືວ່າກອງກັນກ່ອນເນາະ ເພື່ອບໍ່ໃຫ້ມັນມີເຫຍື່ອ ແຕ່ໃຜຢາກກິນກໍບໍ່ເປັນຫຍັງ ບໍ່ໄດ້ຜິດ.